ໂອເຄ ກະສະບາຍດີອີກເທື່ອໜຶ່ງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງໄກ່ຄຳ Channel ເນາະ. ກະເຮົາມາເວົ້າກັນເຖິງຫຼຽນຄຣິບໂຕອີກເນາະ ກະຄືເຮົາຈະມາຫາຫຼຽນຄຣິບໂຕຟຣີເນາະ. ມື້ນີ້ກະຈະເຮັດວິດີໂອ ຫຼືວ່າແນະນຳການເຄມ ການຫຍັງຕ່າງໆຂອງເວັບ ເປັນເວັບຝາກເຊັກເນາະ ກະຄື Final Auto ນັ້ນເອງ. ຊຶ່ງຖ້າໃຜບໍ່ທັນມີກະເປົາເນາະ ກະຄລິກໃສ່ໂຕລິງໂຕນີ້ເນາະ ຝາກເຊັກເພເນາະ .io ນີ້ເນາະ ຄລິກເຂົ້າໄປແລ້ວມັນຈະເຂົ້າສູ່ການສະໝັກກະເປົາເນາະ ເພື່ອຮອງຮັບຫຼຽນຄຣິບໂຕຫຍັງຕ່າງໆເນາະ ປະມານນີ້. ແລະ ມື້ນີ້ເຮົາກະຈະມາຄລິກເຂົ້າມາທີ່ຄຳວ່າ Final Auto ເນາະ ແລ້ວມັນຈະເຂົ້າມາສູ່ໜ້າຕາຂອງເວັບເນາະ. ຖ້າວ່າໃຜທີ່ບໍ່ທັນໄດ້ສະໝັກກະສະໝັກໄດ້ ແລ້ວກະຢືນຢັນ ລົງທະບຽນດ້ວຍ Gmail ເນາະ ບໍ່ວ່າຈະເປັນການໃຊ້ Gmail ແລ້ວກອກລະຫັດຜ່ານ ຫຼືວ່າເຊື່ອມຕໍ່ Gmail Auto ໂດຍຕົງເນາະ ກະໄດ້ປະມານນີ້. ຫຼັງຈາກທີ່ສະໝັກແລ້ວກະໜ້າຕາກະປະມານນີ້ເນາະ ລູກຫຼິ້ນຫຍັງຕ່າງໆ ກະເຂົ້າມາເບິ່ງໂຕສາມຂີດທາງບົນເນາະ ແລ້ວມັນຈະມີລິດລາຍການຕ່າງໆເນາະ ກ່ຽວກັບເວັບນີ້ເນາະ ມັນກະຂ້ອນຂ້າງຫຼາຍ. ຄືໃນທີ່ນີ້ຂ້ອຍຈະແນະນຳໂຕເປັນການເຄມເນາະ ເປັນການເຄມຂອງຫຼຽນຢູ່ໃນຂອງເວັບນີ້ໂດຍຕົງເນາະ ກໍຄື Lottery ເນາະ ຊື່ໂຕ ຄລິກເຂົ້າມາໂຕວ່າ Lottery Draw ເນາະ ຄລິກເຂົ້າໄປ ແລະ ຫຼັງຈາກນັ້ນເນາະ ມັນກະຈະໂຊຂຶ້ນມາ ຖ້າວ່າມັນຈະຂຶ້ນເລເວວເນາະ ຂຶ້ນເລເວວປະມານນີ້ວ່າເຮົາຈະໄດ້ເທົ່າໃດ. ກົດຄຳວ່າ Verify ເນາະ ແລະ ຫຼັງຈາກນັ້ນເລືອກຮູບທີ່ມີໜ້ອຍທີ່ສຸດເນາະ ກໍຄືຕົວນີ້ ແລະ ຫຼັງຈາກນັ້ນຖ້າວ່າໃຜທີ່ບໍ່ຢາກເບິ່ງໂຄສະນາຫຍັງຕ່າງໆ ມັນກໍຈະໄດ້ຕາມທີ່ລະບຸໄວ້ນີ້ເນາະ. ຖ້າວ່າເຮົາເບິ່ງຄຳວ່າໂຄສະນາຫຍັງຕ່າງໆ ກໍ Boost ເນາະ ລໍປະມານ ຄລິກນີ້ໄປກໍລໍເບິ່ງໂຄສະນາເນາະ ປະມານ 20 ວິນາທີນັ້ນເອງ. ແລ້ວກໍກົດຄຳວ່າລໍໄປເນາະ ແລະ ຫຼັງຈາກນັ້ນເຮົາມາເບິ່ງເນາະ ມັນຈະໄດ້ເຂົ້າກະເປົາຂອງເຮົາກໍຄື 153 ເນາະ Lottery ແລ້ວເຮົາຈະໄດ້ບວກຢູ່ 20 XP ເນາະ ກໍຄືຕົວນີ້ເຮົາກົດຄຳວ່າ Boost ເນາະ ແລ້ວມັນຈະຂຶ້ນມາຈັ່ງຊີ້ໃຫ້ເຮົາ ແລະ ຫຼັງຈາກນັ້ນເຮົາຈະມາທີ່ໂຕຕໍ່ໄປເນາະ ໂຕ Coin Draw ເນາະ ໂຕນີ້ກໍຈະເປັນທຸກໆອາທິດ ຫຼືວ່າເປັນອາທິດໜຶ່ງ ເດືອນໜຶ່ງສອງສາມຄັ້ງເນາະ ປະມານນີ້. ມັນຈະຂຶ້ນຫຼຽນໃໝ່ມາຕະຫຼອດເນາະ ເພື່ອຈະໃຫ້ເຮົາເຄມ ກະເຮັດຄືກັນເນາະ ເລືອກຮູບທີ່ໜ້ອຍທີ່ສຸດ. ໂອເຄ Boost ເນາະ ຄືຖ້າວ່າເຮົາຢາກຖອນໄດ້ໄວເນາະ ຄືສາຍຟຣີ ເພາະວ່າເວັບຕົວນີ້ມັນສາມາດຖອນເຂົ້າກະເປົາຕ່າງໆໄດ້ Binance ຫຼືຫຼຽນຕ່າງໆ ຫຼືວ່າ Wallet ຕ່າງໆເນາະ ໂດຍສະເພາະແມ່ນຝາກເຊັກກໍສາມາດຖອນເຂົ້າໄດ້ຄືກັນເນາະ ກະປະມານນີ້. ຄືເທັກນິກເນາະ ຖ້າວ່າເຮົາເຄມຫຼຽນຫຍັງຕອນນີ້ ເຮົາກະຂຸດຫຼຽນຕົວນັ້ນເນາະ ປະມານນີ້ ເຮົາຈຶ່ງຈະຖອນໄດ້ໄວ. ຄືຕອນນີ້ກະໄດ້ຢູ່ 0.00723 ເນາະ ບວກ 20 XP ຄືກັນ. XP ມັນມາ ອັນນີ້ ມັນມີຄວາມສຳຄັນບ່ອນໃດເນາະ? XP ຄືເຮົາສາມາດມາເກັບເລເວວເນາະ ຖ້າວ່າເລເວວຕໍ່ໄປເຮົາຈະໄດ້ຫຍັງ ຄືມັນຈະໄດ້ຫຼຽນ Lottery ເນາະ ເຮົາຈະມາບອກອີກໃນຄລິບໜ້າເນາະ ແລະ ເມື່ອເຮົາຮອດ 1100 XP ເນາະ ເຮົາຈະໄດ້ເລື່ອນອີກເປັນເລເວວທີ 13 ແລ້ວກໍບວກອີກ 50% ເນາະ ປະມານນີ້. ຄືຫຼຽນ Lottery ເນາະ ເຮົາສາມາດໄປ convert ເນາະ convert ເປັນຫຼຽນທີ່ເຮົາຂຸດ ແລ້ວກໍທີ່ຈະຖອນໄດ້ເນາະ ຫຼືວ່າມາເປັນ start ຫຼືວ່າເປັນການເຄມໂອໂຕ້ເນາະ ຄືໂດຍທີ່ເຮົາບໍ່ຕ້ອງເຮັດຫຍັງເນາະ ກໍມາເລືອກຫຼຽນ ແລ້ວກໍເລືອກລະບົບເທຣດເນາະ ແລ້ວກໍເລືອກຄູນໄປ ແລະ ຫຼັງຈາກນັ້ນກໍ next ເນາະ ແລະ ໃຫ້ເລືອກຫຼຽນທີ່ເຮົາຈະຂຸດປະມານນີ້ເນາະ. ເຮົາຂຸດຫຼາຍເຮົາກໍໄດ້ຫຼາຍ ແຕ່ວ່າເຮົາໃຊ້ຫຼຽນ Lottery ຫຼາຍເນາະ. ຄືຕອນນີ້ຂ້ອຍເຄມຫຼຽນ Draw ເນາະ ເອີຍ ຫຼຽນ Lot ເນາະ ກະຂຸດຫຼຽນ Lot ຄືກັນ ເພື່ອທີ່ຈະຖອນໄດ້ໄວເນາະ. ປະມານນີ້ ຄືການຖອນ ເຮົາຈະມາເບິ່ງຫຼຽນລັອດເນາະ ວ່າມີເທົ່າໃດຕອນນີ້. ຕອນນີ້ກໍຈະມີຫຼຽນລັອດ ມີຢູ່ 0.27 ເນາະ ຂັ້ນຕ່ຳໃນການຖອນຄື 0.03 ເນາະ ລັອດນັ້ນເອງ ເຮົາສາມາດຖອນໄດ້ ປະມານນີ້ ຄືເຄືອຂ່າຍທີ່ເຮົາຕ້ອງຖອນ ຄືເປັນບລັອກເຊນຂອງ Polkadot ເນາະ ຫຼືວ່າເປັນບລັອກເຊນຂອງ Binance ກະຖອນໄດ້ເນາະ ຄືຂັ້ນຕ່ຳປະມານນີ້. ໂອເຄ ກະບໍ່ມີຫຍັງຫຼາຍເນາະ ສຳລັບຄລິບນີ້ກະຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອທີ່ຈະບໍ່ພາດຄລິບໃໝ່ໆເນາະ. ກະມື້ທີ່ຈະຖອນເນາະ ຈະເຮັດວິດີໂອສອນລົງອີກເນາະ ວ່າເປັນແນວໃດ. ໂອເຄ ກະຂໍຂອບໃຈ.